ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວດຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ຄລິບນີ້ກໍເປັນຄລິບທີ່ບ່າວດຳຍັງທຳພາລະກິດຢູ່ ກັບການດູແລພໍ່ເຖົ້າຈັນກັນພີ່ນ້ອງເອີຍເນາະ. ສ່ວນອາການນັ້ນ ດຽວບ່າວດຳຈະອັບເດດທາງຊ່ອງໃຫຍ່ໃຫ້ຟັງພີ່ນ້ອງເອີຍເນາະ. ຕອນນີ້ກໍຍັງເປັນຄລິບສືບຕໍ່ພາລະກິດເນາະ ແລ້ວກໍອາດຈະເຮັດໜ້າທີ່ພໍ່ທີ່ດີທີ່ສຸດອີກພີ່ນ້ອງເອີຍ ໃນການທີ່ວ່າໄປຮັບນ້ອງເທບເນາະ ແຕ່ລະມື້ແຕ່ລະວັນ ຊ່ວງທີ່ບ່າວບຸນນຳຢູ່ໃກ້ຊິດກັບການປິ່ນປົວຂອງພໍ່ເຖົ້າຈັນ ແລ້ວກໍຈະໄປດູແລລູກສາວອີກພີ່ນ້ອງເອີຍເນາະ. 4 ປີ ບ່າວບຸນນຳບໍ່ໄດ້ມີໂອກາດໄດ້ດູແລ ທຳໜ້າທີ່ພໍ່ທີ່ດີເນາະ. ເພາະນ້ອງເທບເພິ່ນກໍຢູ່ນຳເອື້ອຍພີ່ນ້ອງເອີຍເນາະ ແມ່ເພິ່ນກໍພຸ້ນລະ ໄປຈີນເນາະ ໄປພາລະກິດຂອງເພິ່ນ ກັບວຽກງານຂອງເພິ່ນເນາະ ພີ່ນ້ອງເອີຍເນາະ. ອັນນັ້ນກໍເລື່ອງຂອງເພິ່ນ ແຕ່ວ່າປະໃຫ້ທາງລູກເທບເນາະ ຢູ່ກັບລູກສາວກົກຂອງແມ່ນ້ອງເທບເນາະ ເພິ່ນກໍໄດ້ດູແລ. ແຕ່ວ່າພີ່ນ້ອງ ຄວາມຮັກຄວາມແພງ ມັນກໍບໍ່ໄດ້ຄືກັບຄວາມຮັກຂອງພໍ່ກັບແມ່ເດ້ພີ່ນ້ອງເອີຍເນາະ. ສະນັ້ນບ່າວບຸນນຳກໍຈະໃຊ້ໂອກາດນີ້ທຳໜ້າທີ່ພໍ່ໃຫ້ດີທີ່ສຸດພີ່ນ້ອງເອີຍ. ແລ້ວກໍມື້ວານນີ້ພີ່ນ້ອງເອີຍເນາະ ແຈ້ງຂ່າວດີ ບ່າວບຸນນຳໄດ້ໄປເບິ່ງລົດລະພີ່ນ້ອງເອີຍ ລົດໃຫ້ອ້າຍເຟືອງເນາະ ໝາຍໄວ້ລະພີ່ນ້ອງເອີຍ. ດຽວບ່າວບຸນນຳຈະຊູມໃຫ້ເບິ່ງເນາະ ໝາຍແລ້ວກໍມັດຈຳເງິນໄວ້ເປັນທີ່ຮຽບຮ້ອຍພີ່ນ້ອງເອີຍ. ສ່ວນລົດນັ້ນກໍບໍ່ຄິດບໍ່ຝັນພີ່ນ້ອງເອີຍເນາະ. ລົດຫັ້ນເປັນລົດທີ່ເຄີຍຊ່ວຍເຫຼືອພີ່ນ້ອງເຜົ່າຕົງເຫຼືອມາກ່ອນພີ່ນ້ອງເອີຍ. ປາດໂທ້ ບ່າວບຸນນຳຈະໃຫ້ທຸກຄົນຖ່າຍເບິ່ງເດີ ປ້າຍລະແມ່ນໄຊຍະບູລີ 1334 ເນາະ ປ້າຍລົດອ້າຍເຟືອງ. ເອົາ ທຸກຄົນຜູ້ໃດຈະເດົາໄດ້ເນາະ ວ່າແມ່ນລົດຜູ້ໃດມາກ່ອນ ເພາະວ່າລົດຄັນນີ້ເປັນລົດທີ່ຊ່ວຍເຫຼືອເຜົ່າຕົງເຫຼືອງມານຳກັນພີ່ນ້ອງເອີຍ. ລອງໃຫ້ FC ໄດ້ເດົາເບິ່ງເນາະວ່າຈະຖືກບໍ່. ພໍດີທາງເຂົ້າອັນເຮືອນຂອງເອື້ອຍຂອງນ້ອງເທບເນາະ ກໍຖືວ່າບ່າວບຸນນຳຂີ່ກາຍໄປ ເອີຍ ຢາກເບິ່ງພີ່ນ້ອງ ຢາກເຂົ້າ ຢາກເຂົ້າ ແທ້ວ່າເປັນອັນໃດເນາະ. ເຂົ້າໄປເບິ່ງກໍແມ່ນຖືກຊະຕາ ໂທເປີດກ້ອງໃຫ້ອ້າຍເຟືອງເບິ່ງກະ ເພິ່ນກໍມັກ ແລ້ວເພິ່ນກໍເປັນ FC ບ່າວບຸນນຳອີກ ໄດ້ເປັນພໍ່ຮັກເລີຍພີ່ນ້ອງເອີຍ. ເພິ່ນກໍຕິດຕາມບ່າວບຸນນຳ ເພິ່ນກໍຊົມເຊີຍພີ່ນ້ອງເອີຍ. ແນ່ ເອົາ ບໍ່ແມ່ນຫັ້ນໂຕນີ້ເນາະ ເພິ່ນຊົມເຊີຍເນາະ ພໍ່ສັງທອງພີ່ນ້ອງເອີຍເນາະ. ອັນໃດພໍ່ຮັກແລ້ວພີ່ນ້ອງເອີຍ ໂອ້ ເພິ່ນມາກອດບ່າວບຸນນຳ ເພິ່ນກໍດີໃຈພີ່ນ້ອງເອີຍ. ນີ້ ຮ້ານໂຕນີ້ແຫຼະ ຮ້ານຂາຍລົດມືສອງເນາະ. ເພາະວ່າຜູ້ໃດເນາະຊິຕອບຖືກເນາະພີ່ນ້ອງເນາະ. ນີ້ ນີ້ ພໍດີເຂົ້າ ນີ້ ອັນນີ້ແຫຼະພີ່ນ້ອງເອີຍ ຮ້ານໂຕນີ້ນີ້ແຫຼະ ນີ້ ຮ້ານໂຕນີ້ແຫຼະພີ່ນ້ອງເອີຍ. ແຕ່ວ່າລົດອ້າຍເຟືອງມັນຄັນ ໂອ້ ບັງພີ່ນ້ອງເອີຍ. ດຽວ ຈະໃຫ້ເບິ່ງນະ ຢູ່ໃນຫັ້ນກໍ ໂອ້ ຄືຊິແມ່ນຄັນນັ້ນບໍ ແນ່ໆໆ ພຸ້ນຄັນສຸດທ້າຍພຸ້ນແຫຼະພີ່ນ້ອງເອີຍເນາະ ສີຂາວໆເນາະ. ກໍວ່າມື້ວານນີ້ໄປມັດຈຳເພິ່ນເປັນທີ່ຮຽບຮ້ອຍນີ້ພີ່ນ້ອງເອີຍ. ຄັນວ່າຕົວະບ່າວນຳຈະໃຫ້ເບິ່ງເດີ ເດີ ຈະໃຫ້ເບິ່ງ. ເມື່ອຄືນນີ້ກໍໃຫ້ທາງແມ່ເນາະ ເປັນຜູ້ທີ່ເບິ່ງແຍງ ພໍ່ແສງທອງ. ພໍ່ສັງ ດຽວເດີເນາະ ແອັບຕົວນີ້ ແອັບຕົວນີ້. ແນ່ພີ່ນ້ອງເອີຍເນາະ. ອັນນີ້ນະແມ່ນໄມ້ຈັກເຫຼັກລົດເຫຼັກຖັງນີ້ ໄມ້ໄວ້ເນາະ. ອັນນີ້ໃບອັນນັ້ນເນາະ ໃບຢັ້ງຢືນການຊື້ຂາຍລົດໃຫຍ່ເນາະ ນີ້ພີ່ນ້ອງເອີຍ. ອັນນີ້ເປັນມັດຈຳຊື່ໆເດ້ພີ່ນ້ອງເອີຍເນາະ. ສາຂາສັງທອງມໍເຕີ ບ້ານດອນເງິນ ເມືອງໄຊຍະ ແຂວງໄຊຍະບູລີເນາະ. ຊື່ ແລະ ນາມສະກຸນນີ້ ອັນນີ້ແທ້ ອັນນີ້ເປັນໃບມັດຈຳຊື່ພີ່ນ້ອງເນາະ. ບ່າວບຸນນຳເນາະ ເມືອງພຽງນີ້ ເຫຼັກຈັກເຫຼັກຖັງວີໂກ້ສີຂາວ ລວມທັງໝົດພີ່ນ້ອງເອີຍເນາະ 299 ລ້ານ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ 299 ລ້ານ 9 ແສນກີບພີ່ນ້ອງເອີຍເນາະ. 299 ລ້ານ 9 ແສນກີບ ຖືວ່າມັດຈຳນີ້ 5 ລ້ານພີ່ນ້ອງເອີຍເນາະ. ນີ້ ກາບໍລິສັດວັນທີ 13 ເດືອນ 11 ປີ 2025 ຄືມື້ວານນີ້ພີ່ນ້ອງເອີຍເນາະ. ແທ້ຈິງແລ້ວບ່າວບຸນນຳໄປເລາະເບິ່ງແຕ່ລະຮ້ານພີ່ນ້ອງເອີຍເນາະ. ເລາະເບິ່ງແຕ່ລະຮ້ານນີ້ ຮ້ານໃດນີ້ກະຖືກຢູ່ 360 370 ລ້ານພີ່ນ້ອງເອີຍ. ຖືກຢູ່ເກືອບຮອດ 500,000 ເນາະ. ແຕ່ວ່າຮ້ານນີ້ເພິ່ນເຫັນຄວາມຕັ້ງໃຈການຊ່ວຍເຫຼືອຂອງບ່າວບຸນນຳພີ່ນ້ອງ ເພິ່ນບໍ່ເອົາກຳໄລແມ່ນແຕ່ກີບດຽວພີ່ນ້ອງເອີຍ. ບໍ່ເອົາກຳໄລແມ່ນແຕ່ກີບດຽວພີ່ນ້ອງ. ເປັນວີໂກ້ສະມາດແຄັບເນາະ ລຸ້ນຕ່ຳພີ່ນ້ອງເອີຍ. ຄັນວ່າລຸ້ນສູງກະຄືວ່ານີ້ ອ້າຍເຟືອງລາວກະບໍ່ເຄີຍຂັບລົດເນາະ ຢ້ານມັນຈະມີຜົນໃນການທີ່ວ່າລົດເລີຍໂຄ້ງເບາະ ເພາະລົດວີໂກ້ນີ້ມັນຈະເບົາເນາະພີ່ນ້ອງເນາະ. ຜູ້ໃດໄດ້ໃຊ້ອາດຈະຮູ້ ແຮງ ແຕ່ວ່າເບົາຫັ້ນນະ ມັນກໍເລີຍເຮັດໃຫ້ລົດມີໂອກາດທີ່ວ່າເລີຍໂຄ້ງ ປີ້ນ ຖ້າເຮົາບໍ່ຄວບຄຸມນ້ຳໜັກໃຫ້ມັນໄດ້ດີທີ່ສຸດ. ສົມມຸດເຂົ້າໂຄ້ງຊີ້ ເຂົ້າໂຄ້ງນີ້ແລ່ນປະມານ 80 90 ນີ້ ຫງາຍເງືອບແລ້ວເດ້ພີ່ນ້ອງເອີຍເນາະ. ຫັ້ນນະ ບາງເທື່ອບາດລາວເມົາແລ້ວຫຍັງຕ່າງກໍເປັນຫ່ວງ ແຕ່ກໍຈະພະຍາຍາມເຮັດໃຫ້ດີທີ່ສຸດພີ່ນ້ອງເອີຍ. ເພາະວ່າລາວກໍ ໂອ້ ບ່າວບຸນນຳມາເຫັນຄວາມຕັ້ງໃຈທີ່ວ່າລາວຊ່ວຍພໍ່ເຖົ້າຈັນຫັ້ນແຫຼະພີ່ນ້ອງເອີຍ. ໂອ້ ອ້າຍຕຽງຄຳເພິ່ນເປັນຫ່ວງ. ຮາໂລ ສະບາຍດີອ້າຍ. ໂອ້ ຕອນນີ້ກະຍັງຢູ່ຫ້ອງ ICU ຢູ່ອ້າຍ. ດຽວເດີ ຂັບລົດຢູ່ບໍ່ນີ້? ແມ່ນແຫຼະ ຂັບລົດໄປຫານ້ອງເທບຖ່າຍຄລິບ. ສະບາຍດີ FC ເດ້. ສະບາຍດີ. ໂອ້ ບໍ່ສະບາຍດີບໍ່ໄດ້ເດ້ເນາະ. ສະບາຍດີ ສະບາຍດີ. ເປັນຫ່ວງ ເຫັນລົງຂ່າວເນາະ ເຫັນລົງຄລິບ ເຫັນລົງຮູບ ກໍເລີຍເປັນຫ່ວງພີ່ນ້ອງເຝົ້າຕອງເຫຼືອງ. ໂດຍ ນະ ໂອ້ ກໍຄືວ່າແຫຼະ ສະຫຼຸບລວມແລ້ວມັນກະບໍ່ອັນນັ້ນດອກ ມັນເຖິງເວລາລະ ເພາະວ່າສະຫຼາແຫຼະອ້າຍ. ເວົ້າເລື່ອງສະຫຼາ ເວົ້າເລື່ອງຫຍັງຕ່າງນີ້ແຫຼະ. ຈັ່ງໃດ ອ້າຍຢູ່ດີມີແຮງຢູ່ບໍ່? ນີ້ມາຮັບ ແມ່ນໆ ຢູ່ດີມີແຮງຢູ່. ມາຮັບນ້ອງເທບ ພໍດີທຳໜ້າທີ່ພໍ່ ຊ່ວງໄລຍະທີ່ຢູ່ນຳກັນ ຊ່ວງທີ່ວ່າໄດ້ຢູ່ໃກ້ຊິດກັນ. ພໍດີເຫັນອັນພໍ່ຕູ້ຈັນເນາະ ພໍ່ຕູ້ຈັນແມ່ນລະ ໜ້ອຍ ເພິ່ນເຫັນວ່າບໍ່ສຳບາຍ ກໍເລີຍຝາກເປັນຄວາມເປັນຫ່ວງເປັນໃຍ ແລ້ວໄປຫາເພິ່ນ. ໂດຍ ໂອ້ຍ ຂອບໃຈອ້າຍຫຼາຍໆ ຂອບໃຈທີ່ເປັນຫ່ວງເປັນໃຍ. ຢູ່ບໍ່? ຮະ? ຢູ່ ICU ຢູ່. ແມ່ນແຫຼະ ຢູ່ ICU. ໂອ້ ນ້ອງເທບມາແລ້ວ ນ້ອງເທບມາແລ້ວ. ເອົາ ດຽວອ້າຍກໍຊິລົບກວນນ້ອງນ້ອຍໆໄປຊີ້ແຫຼະ. ໂດຍ ໂດຍ ຂອບໃຈອ້າຍເດີ. ໂດຍ ຂອບໃຈອ້າຍຫຼາຍໆທີ່ເປັນຫ່ວງ. ຄິດຮອດເຈົ້າຕອງເຫຼືອງຢູ່ຄືເກົ່າ. ໂດຍ ມີເວລາມາຢາມເດີອ້າຍເດີ. ໂອເຄ ດຽວເບິ່ງປະມານເດືອນ 12 ຊະ ຈັ່ງເລາະໆຂຶ້ນທາງເໜືອ. ໂອເຄ ພໍດີອ້າຍຂຶ້ນມາແລ້ວ ເຮົາອັນເຮັດກິດຈະກຳໄປເລາະອັນຊ່ວຍເຫຼືອອັນຊົນນະບົດ ເພາະນ້ອງຊິຂ້າມໄປເອົາເຄື່ອງຢູ່ທາງຝັ່ງໄທ. ເຮົາມີອັນທາງພໍ່ໂທນຄົນຄຸນເຂົ້າເພິ່ນກຽມເຄື່ອງ. ໂອເຄເນາະ ເດີນທາງຮ່ວມກັນເນາະ. ແມ່ນໆ ກະດີລະ ໄປຢາມພີ່ນ້ອງທາງເມືອງເລີຍ ທາງອັນນັ້ນເລີຍ ເພາະວ່າກະຄິດຮອດທາງນັ້ນ ມີ FC ທາງນັ້ນ ກະປະສານງານມາຫຼາຍຢູ່ ວ່າຢາກໃຫ້ໄປຢ້ຽມຢາມ. ໂອ້ ໂດຍໆ ໂອເຄ. ມີໂອກາດໄປກະໄປກັບນ້ອງເລີຍກະແຮ່ງດີ ສອງອ້າຍນ້ອງເຮົາຮ່ວມກັນ. ໂອເຄ ໂອເຄ ອ້າຍ. ເອົາ ໂອເຄເດີ ສ່ຳນີ້ ລົບກວນນ້ອງສ່ຳນີ້ເດີ. ໂດຍ ໂດຍ ຂອບໃຈເດີທີ່ເປັນຫ່ວງອ້າຍ ຂອບໃຈຫຼາຍນະ. ໂດຍ ບາຍບາຍອ້າຍ. ອ້າຍຕຽງຄຳເພິ່ນກະເປັນຫ່ວງພີ່ນ້ອງເອີຍ ເວົ້າບໍ່ແລ້ວພີ່ນ້ອງເອີຍເນາະ. ວ່າເລື່ອງອັນ ໂອ້ ແມ່ເຈວອນເພິ່ນກະເປັນຫ່ວງອີກແລ້ວພີ່ນ້ອງເອີຍ ແມ່ເຈວອນເນາະ. ໂທ້ ໄປກິນເຂົ້າກັບຫຍັງມື້ນີ້? ຫຍັງກະໄດ້. ຫຍັງກະໄດ້. ເອີ ກິນອັນໃດກະຄືວ່າ ໄປທາງໃດນີ້? ກັບຄືນທາງເກົ່ານະ. ໄປກິນອັນເກົ່າ. ກິນອັນເກົ່າກະໄດ້. ໂອເຄ ພີ່ນ້ອງເອີຍ ດຽວເບິ່ງບ່າວນຳຢອດລົດເບີດໜຶ່ງກ່ອນ. ໂທ້ ວ່າເລື່ອງລົດອັນຂອງອັນອ້າຍເຟືອງນະ ພີ່ນ້ອງເອີຍ ຫຼັງຈາກເພິ່ນຮູ້ວ່າບ່າວບຸນນຳເປັນຄົນຊ່ວຍເຫຼືອຂອງສັງຄົມ ເພິ່ນກະເປັນ FC ບ່າວບຸນນຳ ເພິ່ນກະຫຼຸດມາ 299,900,000 ກີບ ພີ່ນ້ອງເອີຍເນາະ. ແລ້ວບ່າວບຸນນຳຊິໄປຕໍ່ເພີ່ມຕື່ມ ພີ່ນ້ອງເອີຍ 900,000 ຫັ້ນ ບ່າວບຸນນຳຊິໃສ່ 99,000 ກີບອີກ ພີ່ນ້ອງເນາະ. ຕໍ່ຂຶ້ນກ່ອນ ຕໍ່ຂຶ້ນໃຫ້ເພິ່ນ. ດີລະ ເພິ່ນວ່າຫຼຸດອັນ 299,900,000 ຫັ້ນນະ ບ່າວບຸນນຳຈະເອົາເປັນຢູ່ 299,999,000 ກີບ ໃຫ້ມັນເປັນເກົ້າໝົດເລີຍ ພີ່ນ້ອງເອີຍ. ອໍ ໂທ້ ດີໃຈ. ທັກທາຍ ແລ້ວກະເບິ່ງອັນ ເດົາເບິ່ງເນາະ ວ່າ FC ທ່ານໃດຈະຕອບຖືກເນາະ. ເປັນລົດຄັນນີ້ເຄີຍຊ່ວຍເຫຼືອເດ້ ພີ່ນ້ອງເອີຍເນາະ ເຄີຍຊ່ວຍເຫຼືອ ແລ້ວບ່າວບຸນນຳກະບໍ່ຄິດບໍ່ຝັນເລີຍວ່າທຸກຢ່າງມັນຊິມາເປັນແບບນີ້ນະ ພີ່ນ້ອງເອີຍ. ກະຖືວ່າເຂົາເຈົ້າຈັດມາແບບພໍດີເລີຍ. ໂອ້ຍ ຟ້າລິຂິດກະໄດ້ ບ່າວບຸນນຳໄປເລາະໝົດເດ້ ແຕ່ລະຮ້ານນະ ແຕ່ລະຮ້ານ ແລ້ວກະໝາຍໄວ້ ເອົາເບີໄວ້ ແຕ່ບໍ່ເຄີຍຄິດວ່າຈະມັດຈຳອີ່ຫຍັງຕ່າງຫັ້ນນະ ພີ່ນ້ອງເອີຍ. ບາດສຸດທ້າຍມາຮອດຫັ້ນນີ້ ເຂົ້າມາປັບນີ້ ເພິ່ນເຫັນບ່າວບຸນນຳທຳອິດ ເພິ່ນກະບໍ່ຈື່ ພີ່ນ້ອງເອີຍເນາະ. ເພິ່ນກະໄດ້ຍິນແຕ່ບ່າວບຸນນຳວ່າ ສະບາຍດີ ເພິ່ນກະ ເອົ້າ ເພິ່ນກະສະບາຍດີ ເພິ່ນ ເອົ້າ ເຈົ້າບໍ່ແມ່ນອັນບ່າວບຸນນຳບໍ່ ຊັ້ນວ່າ. ໂດຍ ແມ່ນແຫຼະ ຊັ້ນ. ປາດ ເພິ່ນແລ່ນມາກອດເລີຍ ພີ່ນ້ອງເອີຍ. ເພິ່ນຍັງບອກວ່າ ບ່າວບຸນນຳວ່າ ຊິເອົາຄ່ານາຍໜ້າອີ່ຫຍັງເຮົາໄດ້ ບ່າວບຸນນຳກະວ່າ ບໍ່ເອົາດອກ ເພາະວ່າອັນນີ້ເປັນ ຢາກເອົາລາຄາທີ່ ລຸກ ລ້ຽວຊ້າຍໄດ້ບໍ່? ລາຄາທີ່ຫຼຸດທີ່ສຸດແຫຼະ ເພາະວ່າມັນຊື້ເຂົ້າເຮືອນຕົວເອງ ວ່າຊັ້ນຊະເນາະ ເຂົາໃຫ້ອັນຄົນງານຂອງຕົວເອງຫັ້ນນະ ຄືອ້າຍເຟືອງຫັ້ນແຫຼະ. ຮອດເວລາໄປມອບ ໄປຫຍັງຕ່າງ ກະຊິອອກເປັນຊື່ລາວຫັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ແມ່ນອອກຊື່ບ່າວບຸນນຳເດ້ ມື້ນີ້ຍ້ອນອອກຊື່ບ່າວບຸນນຳ ກະຍ້ອນວ່າໃບມັດຈຳຊື່ໆ ໃບມັດຈຳ ເພາະວ່າອ້າຍເຟືອງລາວກະບໍ່ມາເດ້ເນາະ. ແລ້ວກະເບິ່ງບ່າວບຸນນຳກະຊິໄດ້ອອກລົດໃຫ້ເພິ່ນ ກະຊິແມ່ນຈ່າຍຈັກເຄິ່ງໜຶ່ງພຸ້ນແຫຼະ ພີ່ນ້ອງເອີຍ ແລ້ວກະດາວໃຫ້ເພິ່ນ ເພາະວ່າບ່າວບຸນນຳກະບໍ່ມີເງິນເດ້ເນາະ. ອາດຊິແມ່ນ ບໍ່ແມ່ນຈ່າຍສົດໄດ໋ ພີ່ນ້ອງເອີຍ ກະຈ່າຍຜ່ອນ ແລ້ວກະໃຫ້ລາວຊ່ວຍຫາເງິນຫາຄຳໄປນຳກັນຈັ່ງຊີ້ແຫຼະ. ຫາເບິ່ງຫາຫຍັງພໍຕ້ອງເລືອກນຳ ພໍເຫັນລາວຊ່ວຍພໍ່ຕູ້ຈັດແລ້ວ ໂອ້ຍ ພີ່ນ້ອງເອີຍ ລ້ຽວຂວາເນາະລູກເນາະ. ກະຖືວ່າບໍ່ມີຜູ້ໃດທີ່ຈະມາຊ່ວຍໄດ້ຊ່ວງວິກິດການ ແລ້ວກະລາວກະຢາກໄດ້ຕັ້ງໃຈໃນຊີວິດຂອງລາວ ລາວກະມາພັດທະນາຊ່ວຍສ້າງຫໍສ້າງເຮືອນໃຫ້ພໍ່ຕອງເຫຼືອງ ຊ່ວຍພັດທະນາພໍ່ຕອງເຫຼືອງ. ໂອ້ ພີ່ນ້ອງເບື້ອງຫຼັງ ຢາກໃຫ້ທຸກຄົນໄດ້ເຫັນເນາະ ຄືວ່າ ປາດ ສວຍງາມຂະໜາດ ພີ່ນ້ອງ ອ້າຍເຟືອງເຮົາເນາະ ເພິ່ນກະສຸດຍອດເລີຍ ບໍ່ຈັກແຕ່ງຢູ່ຄົວກິນນີ້ ບໍ່ຈັກເບິ່ງແຍງສາວລີ ໂດຍສະເພາະຄືສາວລີແຫຼະ ພີ່ນ້ອງເອີຍ. ປາດ ຕັກນ້ຳຕັກໃນ ເຈຍ ບາງເທື່ອອາບຮອດນ້ຳພຸ້ນນະ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ຈະເປັນລຸ້ນແນວນີ້ແຫຼະເນາະ ລຸ້ນເຕ້ຍແບບນີ້ແຫຼະ ແຕ່ວ່າຈະເປັນສະມາດແຄັບ ພີ່ນ້ອງເອີຍ. ລ້ຽວຊ້າຍເດ້ເນາະ ແມ່ນບໍ່? ພໍດີອອກມາຈາກນີ້ ໂອເຄ ໄປທາງນີ້. ເທີເປັນຈັ່ງໃດ ຮູ້ສຶກວ່າດີໃຈບໍ່ ພໍມາຮັບແບບນີ້ນະ? ຢາກໃຫ້ເປັນແບບນີ້ຈັກມື້? ຫຶ? ຕະຫຼອດເລີຍ. ຢາກໃຫ້ເປັນຕະຫຼອດເລີຍ. ວ້າວ ເປັນຄຳຕອບທີ່ຖືກ ແຕ່ກໍຄືວ່າລະ ເຂົ້າໃຈພໍ່ເດີລູກເດີ ອີ່ພໍ່ວຽກຫຼາຍລູກເອີຍ. ເບິ່ງເຂົາໄປເຈາະນ້ຳບາດານ ອີ່ພໍ່ກໍປະສານວຽກໄວ້ຫ້ອງນັ້ນ ໂຮງຮຽນນັ້ນ ໂຮງຮຽນນີ້ ອີ່ຫຍັງຕ່າງ ອີ່ພໍ່ກໍບໍ່ໄດ້ໄປຈັ່ງຊີ້ແຫຼະລູກເອີຍ. ມື້ຄືນນີ້ກໍເອົາທາງແມ່ເນາະ ບ່າວບຸນນຳ ພີ່ນ້ອງເອີຍ ຈ້າງແມ່ 500,000 ກີບ ພີ່ນ້ອງເອີຍ ເກືອບຮອດ 1000 ບາດ ມາເຝົ້າ ບ່າວບຸນນຳກະມານອນຢູ່ລົດນີ້ຄືເກົ່າ ພີ່ນ້ອງເນາະ. ນີ້ ມື້ຄືນນີ້ຈ້າງອີ່ແມ່ເດ້ ພີ່ນ້ອງເອີຍ. ແມ່ບ່າວບຸນນຳເພິ່ນບໍ່ໃຫ້ຖ່າຍຄລິບ ພີ່ນ້ອງເອີຍເນາະ ກໍຊິລັກຖ່າຍໜ້ອຍໜຶ່ງກ່ອນ ບັດອັນນັ້ນ ເພາະວ່າເພື່ອຢືນຢັນວ່າ ຢ້ານວ່າ FC ວ່າຈະວ່າບ່າວບຸນນຳຕົວະເນາະ. ນັ້ນແຫຼະພີ່ນ້ອງເອີຍ ຄລິບນີ້ກໍຈະຂໍພາລູກເທບໄປກິນເຂົ້າກິນນ້ຳ ແລ້ວກໍຈະກຽມເດີນທາງໄປສົ່ງເຂົ້າໂຮງຮຽນ ພີ່ນ້ອງເອີຍເນາະ. ແລ້ວກໍວ່າກັນໃນຕອນຕໍ່ໄປ. ສ່ວນລາຍການອັບເດດຂອງພໍ່ຕູ້ຈັນນັ້ນ ດຽວບ່າວບຸນນຳຈະອະທິບາຍໃຫ້ທຸກຄົນໄດ້ຟັງ. ນີ້ພີ່ນ້ອງເອີຍ ແບບນີ້ແຫຼະ ນີ້ ແບບນີ້ແຫຼະ ລົດອ້າຍເຟືອງເນາະ. ປະມານສ່ຳນີ້ນີ້ແຫຼະພີ່ນ້ອງເອີຍ. ແຕ່ວ່າເປັນລົດທີ່ເຄີຍຊ່ວຍເຫຼືອທີມງານຂອງພວກເຮົາເນາະ. ບໍ່ແມ່ນເຂົ້ານີ້ເນີລູກ ຊື້ໄປກໍໄດ້ເນີ. ເອົາ ຈັ່ງຊັ້ນພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ. FC ຄົງຈະດີໃຈທີ່ໄດ້ເຫັນນ້ອງເທບເນາະ. ບາຍບາຍ FC ແດ່ ບາຍບາຍ. ພີ່ນ້ອງເອີຍ ສັບກັບກັອບປີ້ເລີຍ. ບຸນມີກໍຄືກັນພີ່ນ້ອງເອີຍ ບຸນມີກໍສັບກັບກັອບປີ້ເລີຍພີ່ນ້ອງເອີຍເນາະ. ອອກມາເໝືອນບ່າວບຸນນຳເປະເລີຍ. ບຸນມີແຮງປຸກກໍ ບຸນມີຫົວລ້ານກໍ ຫົວລ້ານແຕ່ນ້ອຍກໍບຸນມີນະ. ເອົາ ນັ້ນໆ ພີ່ນ້ອງເນາະ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ສະບາຍດີ.